ເສຍດາຍແຫຼະເຂົ້າ ປີໜ້າເອົາຫຍັງມາກິນລະ ພຸ້ນ. ເລີຍ ເພາະວ່າເຂົາ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາຍືງ. ສຳລັບມື້ນີ້ຂ້ອຍກະພານ້ອງສາວ ແລ້ວກະນ້ອງຊາຍເຂົ້າໄຮ່ຄືເກົ່າ ເຂົ້າມາເກັບພືດຜັກຢູ່ໄຮ່. ສ່ວນຜົວນີ້ຍັງຢູ່ບ້ານ ເພາະວ່າເພິ່ນກະເຈັບກະເພາະ ກະເລີຍບໍ່ໄດ້ລົງນຳກັນ ກະເລີຍໃຫ້ຂ້ອຍກັບນ້ອງສາວ ແລ້ວກະນ້ອງຊາຍລົງໄປເກັບພືດຜັກ. ສ່ວນນ້ອງຊາຍນີ້ເຂົາໄປແປງໄດ ກະເລີຍມາຢູ່ໄຮ່ ຢູ່ຖຽງໄຮ່ ເພາະວ່າຊ່ວງນີ້ກະຝົນຕົກ ເຫັນບໍ່ ນ້ອງຊາຍປຽກເບິດນີ້ ບໍ່ມີເສື້ອກັນຝົນ. ຫຼັງຈາກເກັບພືດຜັກແລ້ວ ເຮົາກະຈະມາປົກສວນຜັກຂອງເຮົາ. ຫຼັງຈາກເກັບພືດຜັກແລ້ວ ເຮົາກະຈະກຽມກັບບ້ານ ກັບມາເຮັດກິນເຮັດຢາກຢູ່ບ້ານເລີຍ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ເຂົ້າກະມັນລົ້ມເບິດນີ້ ເອົາອີຫຍັງລະມາກິນ ເພາະວ່າເຂົ້າຂອງເຮົາກະມັນລົ້ມເບິດ ຝົນຕົກນີ້ຫຼາຍ ລົມກະມາ. ນີ້ ໂອ້ ເສຍດາຍແຫຼະເຂົ້າ ປີໜ້າເອົາຫຍັງມາກິນແຫຼະ ເຂົ້າກະລົ້ມເບິດ ຝົນຕົກກະໜັກ. ເຂົ້າຂອງເຮົາກະເລີ່ມຈະສຸກແຫຼະ ເຂົ້າຂອງເຮົາກະມັນເຫຼືອງແລ້ວ ແຕ່ພາກເບື້ອງນັ້ນຫັ້ນຍັງບໍ່ທັນໄດ້ເຫຼືອງ ກຳລັງອອກຮວງ ແຕ່ເບື້ອງລຸ່ມນີ້ມັນເຫຼືອງແລ້ວ ແຕ່ວ່າຝົນຕົກແນວນີ້ຫາກຊິກ່ຽວເຂົ້າແນວໃດ. ນີ້ນ້ອງຊາຍກະເຂົ້າມາກວາດຂີ້ຄວາຍ ມັນເຕັມເລີຍຢູ່ຮ່ອງລະບາຍນ້ຳ. ນ້ອງສາວກັບນ້ອງຊາຍນີ້ເລີ່ມລະບາຍນ້ຳແລ້ວ ໃຫ້ນ້ຳມັນໄຫຼເຂົ້າ. ບ່ອນໃດຂອງພໍ່ ພຸ້ນ ບ່ອນທໍ່ຫັ້ນ ໃຫ້ນ້ຳມັນເຂົ້າມັນໄຫຼຫັ້ນ. ນີ້ແຫຼະທຸກຄົນ ສວນຜັກຂອງເຮົາທີ່ເຮົາໄປຫວ່ານໃນມື້ນັ້ນເນາະ ເຮົາກັບຜົວໄປຫວ່ານ ດຽວນີ້ກະເລີ່ມແຕກດອກອອກຜົນແລ້ວນີ້ ເຫັນບໍ່? ຈັກໜ້ອຍເຮົາກະມາປົກແພຢາງແຫຼະ ໃຫ້ຜັກຂອງເຮົາ ເພາະວ່າຊ່ວງນີ້ນີ້ຝົນຕົກໜັກ ຖ້າເຮົາບໍ່ປົກມັນກະຈະເປື່ອຍເບິດ. ຕອນນີ້ເຮົາກະເລີ່ມໄປແລ້ວ ໄປເກັບຜັກເນາະ. ນ້ອງສາວແລ່ນເຂົ້າກ່ອນ. ນີ້ ພາກເບື້ອງນີ້ກະເຂົ້າມັນລົ້ມເບິດ. ໂອ້ຍ ຕາຍແລ້ວ. ທັງຝົນຕົກ ແລ້ວກະທັງລົມພັດເລີຍ ມື້ຄືນນີ້. ນ້ອງສາວກະກຳລັງເກັບຜັກ ເກັບຍອດບວບ. ສ່ວນເຮົາກະຈະໄປເກັບບ່ອນຫັ້ນເນາະ ຍອດບວບມັນຫຼາຍຫະ ມີໝາກກະເກັບໝາກ ມີຍອດກະເກັບຍອດ ມີດອກກະເກັບດອກ ແລ້ວກະເອົາມາເຮັດກິນເຮັດຢາກຢູ່ບ້ານເລີຍ. ຕອນນີ້ເຮົາກະຈະເກັບຍອດໝາກບວບນີ້ ນ້ອງສາວນີ້ເປັນມືກ້ອງເລີຍ. ຕອນນີ້ເຮົາກະເກັບຂຶ້ນໝາກບວບນີ້ ແລ້ວກະທັງຍອດເລີຍ. ນີ້ເຫັນບໍ່ ຕົ້ນ ຊ່ວງນີ້ນີ້ ໝາກບວບຂອງເຮົາກະເລີ່ມໝາກແລ້ວ ຊິໄດ້ກິນຜັກແລ້ວຕໍ່. ຫຼັງຈາກເກັບພືດຜັກແລ້ວ ເຮົາກໍຈະໄປເກັບໝາກເຜັດຕໍ່. ພຸ້ນ ພາກເບື້ອງນັ້ນຫັ້ນມີໝາກເຜັດ. ຈັກມັນມີໂຕສຸກຫຼືບໍ່. ຕອນນີ້ເຮົາກໍຈະມາເກັບໝາກເຜັດ. ພຸ້ນ ໝາກເຜັດຂອງເຮົາເນາະ. ພຸ້ນ ເບື້ອງພຸ້ນ ເບື້ອງລຸ່ມອີກ ກໍມີໝາກເຜັດ. ອນນີ້ເຮົາເກັບຜັກ ເກັບໝາກເຜັດກະລຽບຮ້ອຍ ມີແຕ່ເຮົາຈະກຽມໄປປອກຜັກຂອງເຮົາ. ເອົາຜ້າຢາງ ແລ້ວກະເອົາຄັນຮ່ອມທີ່ເຂົາຖິ້ມຫັ້ນ ເຮົາຈະເອົາມາປອກໃນສວນຜັກກາດຂອງເຮົາ. ຕອນນີ້ມີແຕ່ເຮົາຈະກຽມໄປປອກເລີຍ. ຕອນນີ້ກະຝົນນະເຊົາຕົກແລ້ວ. ຕອນນີ້ກະເຮົາຈະມາປອກຜັກເລີຍ ສວນຜັກຂອງເຮົາ ເຮົາຈະມາປອກ ກຽມຜ້າຢາງ. ເຮົາຈະສັບໄມ້ ແລ້ວກະເຮົາຈະເຮັດເປັນຫຼັກ. ຕອນນີ້ເຮົາເອົາຈົກທາງ ແລ້ວກະມາມັດເລີຍ. ເຮົາຈະມາມັດຜ້າຢາງເລີຍ ເພື່ອບໍ່ໃຫ້ລົມມັນພັດໄປ. ຕອນນີ້ກະໃກ້ສຳເລັດ ເຮົາຈະປອກຜ້າຢາງກະໃກ້ສຳເລັດແລ້ວ. ຫຼັງຈາກເຮົາປອກແລ້ວນີ້ ເຮົາຈະກັບບ້ານເລີຍ. ຕອນນີ້ເຮົາປອກຜ້າຢາງກະສຳເລັດລຽບຮ້ອຍ. ນີ້ ເຮົາປອກຜ້າຢາງໃນສວນຜັກຂອງເຮົາ. ຫຼັງຈາກປອກຜັກແລ້ວ ເຮົາກໍຈະໄປແປງໄດກັບນ້ອງຊາຍ. ນີ້ ນ້ອງສາວກໍກຳລັງມັດທໍ່ທີ່ນ້ອງຊາຍປອດຫວ່າງກີ້ນີ້ແຫຼະ. ຕອນນີ້ເຮົາປອກຜ້າຢາງກະລຽບຮ້ອຍ ມີແຕ່ເຮົາຈະຍັດຜັກລະກຽມກັບບ້ານເລີຍ. ຈັກໜ້ອຍເຮົາກະກັບມາແບ່ງໃຫ້ນ້ອງສາວ ເຮົາຍັດບ່ອນດຽວ. ເຮົາຈະຍັດບ່ອນດຽວເລີຍ. ຈັກໜ້ອຍເຮົາກໍຈະມາແບ່ງໃຫ້ໝາກເຜັດ ແລ້ວກະຜັກໃຫ້ນ້ອງສາວ. ໂອເຄ ຕອນນີ້ເຮົາກໍຈະກຽມກັບບ້ານ. ໜຶ່ງມາກໍຢ້ານນ້ອງແພງໄຫ້ ເພາະວ່ານ້ອງແພງກໍຍັງຢູ່ບ້ານ ເຮົາປະໄວ້ນຳພໍ່ເພິ່ນຫັ້ນ. ເຮົາຈະກັບບ້ານເລີຍ ກັບມາເຮັດກິນເຮັດຢາກຢູ່ບ້ານ. ຕອນນີ້ເຮົາມາຮອດບ້ານແລ້ວເນາະ ມີແຕ່ເຮົາຈະເອົາອອກຜັກທີ່ເຮົາເກັບ ແລ້ວກະມາແບ່ງໃຫ້ນ້ອງສາວ. ນີ້ໝາກເຜັດນະ. ນີ້ຍອດໝາກບວບກັບຍອດໝາກອຶ. ເຮົາຈະເທໝາກເຜັດເລີຍ ເພາະວ່າມັນປຽກ ຖ້າເຮົາໃສ່ຢູ່ໃນຖົງຢາງ. ເຮົາຍັດໝາກເຜັດໃສ່ຖົງຢາງໃຫ້ນ້ອງສາວ. ນ້ອງສາວຍັງຖ້າຢູ່ກຳລັງເຮືອນ. ນີ້ກະເຮົາຈະຄ້າງໝໍ້ນ້ຳ. ນ້ຳກະຟອດແລ້ວ ແຕ່ເຮົາຈະໃສ່ໝາກເຜັດ ແລ້ວກະຜັກທຽມລົງເລີຍ. ໝາກເຜັດເຮົາຈະບໍ່ໃສ່ຫຼາຍ ເພາະວ່າພວກກະເຈັບກະເພາະ. ເຮົາຈະໃສ່ຫົວສີໄຄ. ເຮົາຈະບິຍອດໝາກບວບ. ຕອນນີ້ເຮົາກໍຈະປຸງເກືອແປ້ງນົວ ແລ້ວກະນ້ຳປາ ປາແດກ. ເຄື່ອງປຸງກໍບໍ່ມີຫຍັງຫຼາຍ ຊີ້ນເນື້ອກໍບໍ່ມີ. ໃສ່ເກືອ ເຮົາຈະໃສ່ປາແດກລົງເລີຍ ບໍ່ມີຊີ້ນ ບໍ່ມີເນື້ອ ມີແຕ່ເຮົາແກງຜັກຊື່ໆ. ເຮົາຈະເອົາຍອດຂອງມັນລົງເລີຍ. ສ່ວນໝາກນີ້ຈັກໜ້ອຍເຮົາໃສ່ ໝາກນີ້ມັນສຸກໄວ ສຸກງ່າຍ. ເຮົາຈະເອົາໝາກໃສ່ລົງເລີຍ. ແກງຂອງເຮົາກໍສຸກລຽບຮ້ອຍ ແຕ່ເຮົາຈະກຽມປົງເລີຍ. ບໍ່ມີຊີ້ນ ບໍ່ມີຕອນ. ເຮົາຈະໃສ່ນ້ຳປາ ເຮົາບໍ່ໄດ້ໃສ່ໝາກເຜັດ ເພາະວ່າເຮົາຈະທອດໃຫ້ລູກສາວ. ນ້ຳມັນກໍຟອດແລ້ວ ເຮົາຈະເອົາໄຂ່ຂອງເຮົາລົງເລີຍ. ຕອນນີ້ເຮົາແຕ່ງພາເຂົ້າກໍລຽບຮ້ອຍ ເຮົາຈະເຮັດແກງ ແລ້ວກະແຈ່ວ ແລ້ວກະທອດໄຂ່ຂອງລູກສາວ ແລ້ວກະຊຸບຜັກກາດກັບຍອດມັນຕົ້ນ ເຮົາປົນນຳກັນ. ເຮົາຈັດພາເຂົ້າກໍມີແຕ່ສ່ຳນີ້ແຫຼະ. ຕອນນີ້ເຮົາແຕ່ງພາເຂົ້າກະລຽບຮ້ອຍ ມີແຕ່ເຮົາຈະມາກິນເຂົ້າທ່ຽງເລີຍ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ມາ ມາ ທຸກຄົນ ມາກິນເຂົ້າທ່ຽງນຳກັນ. ມື້ນີ້ກະນ້ອງມຸກດາແຕ່ງເຂົ້າພານ້ຳຄົນດຽວເລີຍ. ຂ້ອຍກໍບໍ່ໄດ້ໄປໃສມື້ນີ້ ເຈັບກະເພາະ ແຕ່ມື້ຄືນນີ້ແຫຼະ ເຈັບກະເພາະ. ຂ້ອຍກໍກິນແຕ່ແກງນັ້ນແຫຼະ ເພາະເຜັດໆນີ້ກິນບໍ່ໄດ້. ແຕ່ວ່າມື້ຄືນນີ້ເຮົາກະໄດ້ກິນຢາ ກິນຢາກະເລີຍເຊົາໜ້ອຍໜຶ່ງ ໃຫ້ແດ່ໜ້ອຍໜຶ່ງ. ຖ້າວ່າເຮົາອົດໝາກເຜັດນີ້ ອົດກິນກະ ມັນກະດີຄືກັນ ແຕ່ວ່າເຮົາຢາກ ຢາກເຜັດກິນ ແຕ່ວ່າກິນເຂົ້າໄປຫຼາຍສ່ຳໃດກະ ມັນກະຕ້ອງໄດ້ເຈັບເນາະ.